ນັກທ່ອງທ່ຽວທີ່ເມືອງວັງວຽງໄດ້ໃຫ້ການສຳພາດໃນຊ່ວງເທດສະການສົ່ງທ້າຍປີເກົ່າຕ້ອນຮັບປີໃໝ່ທີ່ຜ່ານມາ, ເຊິ່ງຄາດວ່າມີນັກທ່ອງທ່ຽວຈຳນວນຫຼວງຫຼາຍເຂົ້າມາທ່ອງທ່ຽວ ແລະ ສະຫຼອງການນັບຖອຍຫຼັງຂ້າມປີ ຫຼື ເຄົາດາວ. ຈາກການສຳພາດນາງ ຄໍເດຍ ນັກທ່ອງທ່ຽວສັນຊາດເຢຍລະມັນ ໄດ້ໃຫ້ຄຳຄິດເຫັນວ່າ I love Vang Vieng. ນາງເວົ້າວ່າ ວັງວຽງເປັນເມືອງທີ່ງາມທາງທຳມະຊາດຫຼາຍ ແລະ ມີຫຼາຍກິດຈະກຳ, ຫຼາຍສິ່ງຫຼາຍຢ່າງທີ່ເຈົ້າສາມາດເຮັດຢູ່ນີ້. ກ່ອນທີ່ຂ້ອຍຈະມາວັງວຽງ, ຂ້ອຍຄິດກ່ອນວ່າມັນຈະເປັນອັນຕະລາຍ, ແຕ່ຂ້ອຍຄິດວ່າເຈົ້າກໍຕ້ອງເບິ່ງແຍງຕົນເອງເວລາທ່ອງທ່ຽວ ແລະ ບໍ່ພະຍາຍາມດື່ມເຫຼົ້າຫຼາຍເກີນໄປ. ແຕ່ວ່າຂ້ອຍຮູ້ສຶກປອດໄພທ່ອງທ່ຽວຢູ່ເມືອງວັງວຽງ. ຂ້ອຍບໍ່ເຊື່ອໃຈເຫຼົ້າຄັອກເທວ ແລະ ບໍ່ດື່ມເລີຍ, ແຕ່ຂ້ອຍຈະດື່ມເຫຼົ້າທີ່ບັນຈຸມາເປັນຢ່າງດີ. ແຕ່ຢ່າງໃດກໍຕາມ, ຂ້ອຍກໍຍັງແນະນຳໃຫ້ນັກທ່ອງທ່ຽວມາທ່ຽວວັງວຽງ ຫຼື ປະເທດລາວ, ເພາະເປັນປະເທດທີ່ງົດງາມທາງທຳມະຊາດຫຼາຍ ແລະ ທັງຜູ້ຄົນ. ນັກທ່ອງທ່ຽວທ້າວ ເອລຽດ ຈາກປະເທດອັງກິດ ໄດ້ໃຫ້ສຳພາດເຫດຜົນທີ່ລາວບໍ່ເລືອກດື່ມເຫຼົ້າພື້ນເມືອງວ່າ It didn't stop me. ລາວເວົ້າວ່າ ຈາກທີ່ເປັນຂ່າວດັ່ງກ່າວ ກໍບໍ່ໄດ້ເຮັດໃຫ້ຂ້ອຍບໍ່ຢາກມາວັງວຽງແຕ່ຢ່າງໃດ, ຍ້ອນວ່າຂ້ອຍກໍບໍ່ດື່ມເຫຼົ້າຫຼາຍ, ແຕ່ຂ້ອຍກໍຍັງເຊື່ອໃຈເຫຼົ້າທີ່ມີການບັນຈຸມາຢ່າງດີ, ໂດຍສະເພາະທີ່ມີແບຣນເປັນຂອງໂຕເອງ, ເຊິ່ງຂ້ອຍຈະບໍ່ຊື້ເຫຼົ້າທີ່ເຮັດໃນທ້ອງຖິ່ນແນ່ນອນ. ນັກທ່ອງທ່ຽວຈາກປະເທດປອກຕຸຍການ ທ້າວ ຄາໂລສ ສະແດງຄວາມຄິດເຫັນຕໍ່ເມືອງວັງວຽງ ແລະ ເຫຼົ້າໃນປະເທດລາວວ່າ Vang Vieng is just what I like. ລາວເວົ້າວ່າ ເມືອງວັງວຽງເປັນເມືອງທີ່ງາມທາງດ້ານທຳມະຊາດຫຼາຍ, ດັ່ງທີ່ຂ້ອຍຄາດການໄວ້ວ່າຈະມາທ່ອງທ່ຽວທີ່ນີ້, ແຕ່ກໍຕ້ອງໄດ້ພັດທະນາດ້ານຄວາມປອດໄພ. ສ່ວນຕົວແລ້ວ ຂ້ອຍບໍ່ດື່ມເຫຼົ້າ, ສະນັ້ນມັນບໍ່ເປັນບັນຫາສຳລັບຂ້ອຍເລີຍ, ແຕ່ກໍຕ້ອງປັບປຸງເລື່ອງຄວາມສະອາດ ແລະ ການຄວບຄຸມເຫຼົ້າທີ່ຈຳໜ່າຍ ເພື່ອບໍ່ໃຫ້ເຫດການແບບນີ້ເກີດຂຶ້ນກັບບຸກຄົນອື່ນອີກ. ເຫຼົ້າທີ່ມີການຈຳໜ່າຍຢູ່ບ້ານພັກນານາ ແມ່ນເຫຼົ້າວອດກ້າໄທເກີ ຫຼື ເຫຼົ້າໄທເກີ ທີ່ມີແຫຼ່ງຜະລິດຢູ່ນະຄອນຫຼວງວຽງຈັນ. ເຖິງຢ່າງໃດກໍຕາມ, ຄວາມເຊື່ອໝັ້ນຂອງນັກທ່ອງທ່ຽວຕໍ່ກັບການດື່ມເຫຼົ້າພື້ນເມືອງ ຢ່າງປະເພດເຫຼົ້າຂາວ ແມ່ນໄດ້ຫຼຸດລົງຈາກເຫດການທີ່ເກີດຂຶ້ນ, ດັ່ງແມ່ຄ້າທີ່ຮັບເຫຼົ້າຂາວລາວມາຂາຍເປັນປະຈຳໃນຕະຫຼາດວັງວຽງ ຜູ້ທີ່ໄດ້ຮັບໃຫ້ສຳພາດວ່າ ສານປົນເປື້ອນຢູ່ໃນເຫຼົ້າ ເຮົາກໍບໍ່ຮູ້ແດ່ວ່າເຂົາເຈົ້າເອົາມາແຕ່ໃສ. ກະຖືວ່າໄດ້ຮັບຜົນກະທົບຫຼາຍຢູ່ ເພາະວ່າມີຫຼາຍຄົນທີ່ບໍ່ກ້າກິນ, ຫຼາຍຄົນກໍບໍ່ກິນແດ່ ເນື່ອງຈາກເສດຖະກິດລາວກໍມີນັກທ່ອງທ່ຽວມາຫຼາຍເນາະ ແລ້ວເຮົາກໍຂາຍເຫຼົ້າ, ບາດນີ້ມັນມີຂ່າວຈັ່ງນີ້ມາ ກໍບາງຄົນເຂົາກໍຊິບໍ່ກ້າກິນແດ່, ບາງຄົນກໍຊິເຊົາກິນໄປເລີຍຫັ້ນນະ. ອີງຕາມຂໍ້ມູນການສຳພາດຈາກຊ່າງຕົ້ມເຫຼົ້າທ່ານໜຶ່ງໃນແຂວງວຽງຈັນ ໄດ້ເວົ້າວ່າ ເຫຼົ້າຂາວແມ່ນຜະລິດຕະພັນພື້ນເມືອງລາວ ທີ່ຢູ່ຄຽງຄູ່ກັບປະຊາຊົນລາວໃນປະເພນີທີ່ສຳຄັນຕ່າງໆ, ໂດຍມີສ່ວນປະກອບຫຼັກໆແມ່ນເຂົ້າປະເພດຕ່າງໆ, ໂດຍສະເພາະແມ່ນເຂົ້າໜຽວ, ເຊິ່ງການເຮັດເຫຼົ້າຂາວແມ່ນຜ່ານວິທີການຕົ້ມເຫຼົ້າຈາກຊ່າງຕົ້ມເຫຼົ້າຂອງທ້ອງຖິ່ນທີ່ມີປະສົບການມາຫຼາຍປີ ແລະ ເປັນທຸລະກິດຄອບຄົວ ເພື່ອເຮັດໃຫ້ໝັ້ນໃຈວ່າເຫຼົ້ານັ້ນແມ່ນປອດໄພດີ, ເຊິ່ງເຫດການເຫຼົ້າຂາວເປັນພິດນີ້ບໍ່ເຄີຍເກີດຂຶ້ນ ນອກຈາກຊ່າງຕົ້ມເຫຼົ້າບໍ່ລະມັດລະວັງ ຫຼື ບໍ່ມີທັກສະທາງດ້ານນີ້ມາກ່ອນ. ໃນປັດຈຸບັນທາງລັດຖະບານລາວ ຫຼື ໜ່ວຍງານທີ່ກ່ຽວຂ້ອງ ກໍຍັງບໍ່ສາມາດໃຫ້ຄຳຕອບສັງຄົມກ່ຽວກັບສາເຫດທີ່ແທ້ຈິງຂອງທາດເຫຼົ້າທີ່ເປັນພິດ ໃຫ້ສັງຄົມໄດ້ຮັບຮູ້ນຳ ຫຼັງຈາກທີ່ຜ່ານມາເປັນເວລາເກືອບ 1 ເດືອນ, ເຊິ່ງບໍ່ມີເອກະສານທາງການ ຫຼື ຜົນວິໄຈໃດໆ ທີ່ສະແດງໃຫ້ປະຊາຊົນທົ່ວໄປ ລວມເຖິງຄອບຄົວຂອງຜູ້ທີ່ໄດ້ເສຍຊີວິດວ່າ ເຫດການມັນເກີດຂຶ້ນໄດ້ແນວໃດ ແລະ ໃຜທີ່ຈະເປັນຄົນຖືກດຳເນີນຄະດີ. ໄຊຈະເລີນສຸກ VOA.